ທຸກຄົນ ແລະນີ້ກໍຄືຕະຫຼາດໃໝ່ຂອງຈີນຢູ່ລາວເນາະ ຖືວ່າໃຫຍ່ເຕີບເດ້ ຕະຫຼາດໃຫຍ່ ຕະຫຼາດໃໝ່ເນາະ ເຂົາຫາກະສ້າງມາ. ນີ້ເປັນຕະຫຼາດຂາຍສະເພາະເຄື່ອງກໍ່ສ້າງເນາະ. ນີ້ ເຫັນບໍ່? ນີ້ກະໃຫຍ່ເຕີບຢູ່ແລ້ວລະ ຢູ່ແຖວຫຼັກ 7 ນີ້ເດ້. ກະບໍ່ແມ່ນວ່າຂາຍເຄື່ອງກໍ່ສ້າງດອກ ກະມີຫຼາຍເນາະ. ນີ້ ອັນນັ້ນໜ້າທາງໃຫຍ່. ບາງຄົນເຂົາເຈົ້າກໍມາຢູ່ແລ້ວເນາະ ບາງບ່ອນເຂົາກຳລັງສ້າງ. ນີ້ ອັນນີ້ເປັນສ້າງເຄື່ອງກະໂຫຼກ. ນີ້ ບ່ອນນີ້ກໍ ພວກນີ້ຍັງວ່າງຢູ່ເນາະ ບ່ອນນີ້ເຂົາຈອງແລ້ວ. ນີ້ ມັນກະມ່ວນສຳລັບນັກທຸລະກິດລາວເຮົາແຫຼະ ການທີ່ຕ່າງຊາດມາລົງທຶນຢູ່ລາວເຮົາ ມັນກະມ່ວນເຂົາ ແຕ່ມັນຊີຣຽສສຳລັບໝູ່ເຮົາເຈົ້າຂ້ອຍນີ້ແຫຼະ.